ເຈົ້າຄືບໍ່ລອງມາເຮັດແບບຫິວແສງຄືຂ້ອຍແດ່ ແລ້ວກະລອງລົງທຶນຊື້ເຄື່ອງຊື້ຂອງໃຫ້ເຂົາເຈົ້າເບິ່ງ. ແມ່ນ ບາງເທື່ອຊິດີເດ້ ລອງຫິວແສງແບບນັ້ນເບິ່ງ. ລອງໄປຊື້ຕົວລົງທຶນ 50-60 ລ້ານ ກໍໄປຊື້ໃສ່ນ້ຳມັນລົດເອງ ລົດເອງ ແລ້ວກໍຂັບໄປເອງ. ລອງເຮັດແບບນັ້ນເບິ່ງ ແລ້ວຊິຮູ້ວ່າການຊ່ວຍເຫຼືອນະ ມັນບໍ່ໄດ້ອັນນະສະບາຍເດ້. ມັນບໍ່ໄດ້ສະບາຍວ່າຊິນັ່ງພິມອັນນີ້ລົງເຟສອັນນະ ມັນບໍ່ໄດ້ສະບາຍ. ແລະຂ້ອຍຈະຊ່ວຍນະ ຂ້ອຍຊິອັດຄລິບບໍ່ອັດຄລິບ ມັນກໍປົກກະຕິໄດ໋ ເພາະວ່າຂ້ອຍເປັນຄົນສັງຄົມເດ້. ຂ້ອຍຊິໄປຊ່ອຍລ້າໆ ໂດຍທີ່ບໍ່ອັດຄລິບກໍໄດ້. ທຳອິດວ່າອັນນະ ທຳອິດວ່າຊິເຮັດໂຮງທານ ທຳອິດນະ ຊິເຮັດໂຮງທານ ຊິເອົາເຄື່ອງນີ້ໄປມອບ ທີ່ຈຳເປັນຫັ້ນນະ ໄປເຮັດໂຮງທານຢູ່ພຸ້ນ. ຢ່າແຫຼະ ຈັກໜ້ອຍມັນຊິຂຽນລົງເຟສວ່າ ມີອິນຟູຄົນໜຶ່ງໄປເຮັດໂຮງທານ ແລ້ວໄປໂວຍວາຍ ໄປໂລະກອດເຂົາ ໄປໂລະຈູບເຂົາ. ຄັນຈະເວົ້າແບບນັ້ນລະ ຕາຍແລ້ວ ຊິເສຍຫາຍເປົ່າຕາເດີ. ຢ່າແຫຼະ ຂ້ອຍກໍເລີຍຕັດສິນໃຈວ່າ ຢ່າແຫຼະ ຄັນຊິມີຄົນເວົ້າອັນນະແບບນັ້ນ ກໍບໍ່ເຮັດແຫຼະໂຮງທານຫັ້ນນະ. ມີແຕ່ອັນນະ ໄປມອບໃຫ້ເຂົາເຈົ້າອັນນີ້ຊະ. ທຳອິດວ່າຊິມອບເຄື່ອງອັນນີ້ ແລ້ວກໍໄປເຮັດໂຮງທານ ທຳອິດຫັ້ນນະ. ລົງທຶນນີ້ເກືອບ 50 ລ້ານໃດ໋ ບໍ່ແມ່ນນ້ອຍໆໃດ໋. ຕົວເອງລະຊິມາພິມເວົ້າມະຫຍັງມະຫຍັງນັ້ນນີ້ບໍ່ໄດ້. ແມ່ນ ເຮົາເຮັດຕາມເຫື່ອແຮງ ແລະດ້ວຍຄວາມເຕັມໃຈ. ສຳຄັນນະ ຊິໝົດເທົ່າໃດກໍແລ້ວແຕ່ ບໍ່ເປັນຫຍັງ. ພຽງແຕ່ອັນນະ ໃຫ້ເຄື່ອງໂຕນີ້ໄປຮອດເຂົາເຈົ້າ ແລ້ວກະບໍ່ຕ້ອງໄປວຸໄປເວົ້າມະຫຍັງມະຫຍັງນະ ຢູ່ຊື່ໆ. ເອີຍ ຄັນແມ່ນຜົວຂ້ອຍນະ ຂ້ອຍປະມື້ລະ 16 ເທື່ອ. ຄັນແມ່ນຜົວຂ້ອຍນະແທ້ ຄັນແມ່ນຜົວຂ້ອຍອັນນະ ເປັນແບບເຈົ້ານີ້ນະ ອູ້ ເຮົານະບໍ່ໄດ້ພໍ້ກັນດອກ. ຂ້ອຍຊິແປງຮ່າງເປັນອີຄຳແກ້ວນະ ສັບຫົວເຈົ້າຫັ້ນ. ແມ່ ບໍ່ຕ້ອງເວົ້າແມ່ ເຖິງຂ້ອຍຊິ ຂ້ອຍໄປນະ. ສະບາຍດີກັບສະຫວັດດີຄ່ະ. ມື້ນີ້ກໍມາພົບກັບຊ່ອງເກັດແກ້ວສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ສາວເກັດແກ້ວຈະຍົກຄລິບນີ້ໃຫ້ເບິ່ງໃຫ້ຊົມ ນັ້ນກໍຄືເປັນຄລິບຂອງອິນຟູລາວຄົນດັງໃນລາວ ທີ່ເພິ່ນມີຈິດໃຈດີ, ມີຈິດໃຈງົດງາມ, ມີຈິດໃຈເອື້ອເຟື້ອເຜື່ອແຜ່ສັງຄົມລາວ. ຄືແບບ ຄືສຳລັບເຈ້ນ້ອມນີ້ ເພິ່ນກໍຊ່ວຍເຫຼືອມານີ້ກະແບບຫຼາຍສິ່ງຫຼາຍຢ່າງ ເທົ່າທີ່ສາວເກັດແກ້ວໄດ້ຮັບຮູ້ ແລະກະໄພພິບັດນ້ຳຕົກທີ່ບ້ານໜອງແຕງເນາະທຸກຄົນເນາະ ເພິ່ນກໍເຂົ້າໄປຊ່ວຍເນາະ ໃນຄວາມໃຈດີຂອງ ກະຊິມີຄົນທີ່ໃຈນິໄສບໍ່ດີມາເວົ້າໃຫ້ເພິ່ນ ມາແຊະເພິ່ນວ່າ ຫິວແສງ ສ້າງກະແສອີ່ຫຍັງແບບນີ້ນະທຸກຄົນເອີຍ. ສາວເກັດແກ້ວກໍຢາກບອກ ຖ້າຈະບອກວ່າເພິ່ນຫິວແສງ ເຈົ້າກະໃຫ້ຄົນຄອມເມັນຫັ້ນນະ ລອງມາສ້າງກະແສ ມາຫິວແສງຄືເພິ່ນເບິ່ງດູ ມາເຮັດຄືເພິ່ນໄດ້ບໍ່? ບໍ່ແມ່ນຊິນັ່ງພິມດ່າຜູ້ນັ້ນດ່າຜູ້ນີ້ ຕົວເອງບໍ່ໄດ້ເຮັດຫຍັງ ບໍ່ໄດ້ຊ່ວຍຫຍັງສັງຄົມເລີຍ. ເບິ່ງຕົວເອງກ່ອນ ກ່ອນທີ່ເວົ້າໄປດ່າຄົນອື່ນເນາະ. ສຳລັບສາວເກັດແກ້ວເນາະ ຕ້ອງຂໍຊື່ນຊົມເຈ້ນ້ອມທີ່ແບບ ເພິ່ນມີຈິດໃຈງົດງາມ ຊື້ເຄື່ອງຊື້ຂອງ ເຄື່ອງໃຊ້ໄປຈຳເປັນ ໄປແຈກໃຫ້ກັບປະຊາຊົນ ຫຼືວ່າຜູ້ທີ່ລົງມາຊ່ວຍເຫຼືອຄົນທີ່ຕິດໃນຖ້ຳເນາະທຸກຄົນ ບໍ່ວ່າຈະເປັນກູ້ໄພທັງໄທທັງລາວ ອີ່ຫຍັງກະແລ້ວແຕ່ເນາະທຸກຄົນ ລວມເຖິງທັງຊ່ວຍຍາດຕິພີ່ນ້ອງຂອງບຸກຄົນທີ່ຕິດຢູ່ໃນຖ້ຳຫັ້ນທຸກຄົນ ເປັນເງິນ 10 ລ້ານກີບ 10 ລ້ານກີບເນາະ ຊຶ່ງຍອດເງິນໂຕນີ້ແມ່ນເປັນເງິນຂອງຄອບຄົວຂອງສາວອຳເນາະ ຊຶ່ງເພິ່ນໄດ້ໃຫ້ເຈ້ນ້ອມໄປແຈກເງິນຈຳນວນນີ້. ສ່ວນຂອງເຈ້ນ້ອມກໍຄືຈະມີເຂົ້າຂອງເຄື່ອງໃຊ້ອີ່ຫຍັງຕ່າງໆຫຼາຍໆ. ສາວເກັດແກ້ວຢາກໃຫ້ທຸກຄົນໄປເບິ່ງລາຍລະອຽດຢູ່ຄລິບພ້ອມໆກັນເລີຍວ່າຈະເປັນແນວໃດເນາະ ແລະກໍມີຄຸນວິນອີກເນາະທຸກຄົນ ວິນ ວິນລຽມເນາະທຸກຄົນ ກໍໄດ້ແຈກເງິນໄປເນາະທຸກຄົນ 100 ລ້ານກີບເນາະທຸກຄົນ ເພື່ອຈະຊ່ວຍພີ່ນ້ອງໃຫ້ຊື້ຢູກຊື້ຢາ ຊື້ແນວຢູ່ແນວກິນ ອາໄຫຼ່ທຳໄມ ຊ່ວຍກູ້ໄພຕ່າງໆເນາະທຸກຄົນເນາະ. ໄປເບິ່ງຄລິບວິດີໂອກັນເລີຍເນາະ. ເຈົ້າຄືບໍ່ລອງມາເຮັດແບບຫິວແສງຄືຂ້ອຍແດ່ ແລ້ວກະລອງລົງທຶນຊື້ເຄື່ອງຊື້ຂອງໃຫ້ເຂົາເຈົ້າເບິ່ງ. ແມ່ນ ບາງເທື່ອຊິດີເດ້ ລອງຫິວແສງແບບນັ້ນເບິ່ງ. ລອງໄປຊື້ຕົວລົງທຶນ 50-60 ລ້ານ ກໍໄປຊື້ໃສ່ນ້ຳມັນລົດເອງ ລົດເອງ ແລ້ວກໍຂັບໄປເອງ. ລອງເຮັດແບບນັ້ນເບິ່ງ ແລ້ວຊິຮູ້ວ່າການຊ່ວຍເຫຼືອນະ ມັນບໍ່ໄດ້ອັນນະສະບາຍເດ້. ມັນບໍ່ໄດ້ສະບາຍວ່າຊິນັ່ງພິມອັນນີ້ລົງເຟສອັນນະ ມັນບໍ່ໄດ້ສະບາຍ. ແລະຂ້ອຍຈະຊ່ວຍນະ ຂ້ອຍຊິອັດຄລິບບໍ່ອັດຄລິບ ມັນກໍປົກກະຕິໄດ໋ ເພາະວ່າຂ້ອຍເປັນຄົນສັງຄົມເດ້. ຂ້ອຍຊິໄປຊ່ອຍລ້າໆ ໂດຍທີ່ບໍ່ອັດຄລິບກໍໄດ້. ທຳອິດວ່າອັນນະ ທຳອິດວ່າຊິເຮັດໂຮງທານ ທຳອິດນະ ຊິເຮັດໂຮງທານ ຊິເອົາເຄື່ອງນີ້ໄປມອບ ທີ່ຈຳເປັນຫັ້ນນະ ໄປເຮັດໂຮງທານຢູ່ພຸ້ນ. ຢ່າແຫຼະ ຈັກໜ້ອຍມັນຊິຂຽນລົງເຟສວ່າ ມີອິນຟູຄົນໜຶ່ງໄປເຮັດໂຮງທານ ແລ້ວໄປໂວຍວາຍ ໄປໂລະກອດເຂົາ ໄປໂລະຈູບເຂົາ ຄັນຈະເວົ້າແບບນັ້ນລະ ຕາຍແລ້ວ ຊິເສຍຫາຍ ຟ້າວຕາຍເດີ. ຢ່າແຫຼະ ຂ້ອຍກໍເລີຍຕັດສິນໃຈວ່າ ຢ່າແຫຼະ ຄັນຊິມີຄົນເວົ້າອັນນ່າແບບນັ້ນກໍບໍ່ເຮັດແຫຼະໂຮງທານຫັ້ນນະ ມີແຕ່ອັນນ່າ ໄປມອບໃຫ້ເຂົາເຈົ້າອັນນີ້ຊະ ທຳອິດວ່າຊິມອບເຄື່ອງອັນນີ້ ແລ້ວກໍໄປເຮັດໂຮງທານ ທຳອິດຫັ້ນນະ ລົງທຶນນີ້ເກືອບ 50 ລ້ານໃດ໋ ບໍ່ແມ່ນນ້ອຍໆໃດ໋ ຕົວເອງລະຊິມາພິມເວົ້າມະຫຍັງມະຫຍັງນັ້ນນີ້ບໍ່ໄດ້ ແມ່ນ ເຮົາເຮັດຕັ້ງເຫື່ອແຮງ ແລະ ດ້ວຍຄວາມເຕັມໃຈ ສຳຄັນນະ ຊິໝົດເທົ່າໃດກໍແລ້ວແຕ່ ບໍ່ເປັນຫຍັງ ພຽງແຕ່ອັນນ່າ ໃຫ້ເຄື່ອງໂຕນີ້ໄປຮອດເຂົາເຈົ້າ ແລ້ວກະບໍ່ຕ້ອງໄປວຸໄປເວົ້າມະຫຍັງມະຫຍັງນະ ຢູ່ຊື່ໆ ເອີຍ ຄັນແມ່ນຜົວຂ້ອຍນະ ຂ້ອຍປະມືລະ 16 ເທື່ອ ຄັນແມ່ນຜົວຂ້ອຍນະແທ້ ຄັນແມ່ນຜົວຂ້ອຍອັນນ່າ ເປັນແບບເຈົ້ານີ້ນະ ອູ້ ເຮົານະບໍ່ໄດ້ພໍ້ກັນດອກ ຂ້ອຍຊິແປງຮ່າງເປັນອີຄຳແກ້ວນະ ສັບຫົວເຈົ້າຫັ້ນ ແມ່ ບໍ່ຕ້ອງເວົ້າແມ່ ເຖິງຂ້ອຍຊິ ຂ້ອຍໄປນະ. ໂອ້ໂຫ ນີ້ຄືເຈ້ໜອມແບບຂັບລົດໄປເອງເລີຍ ທັງທາງແບບ ຖະໜົນກໍແບບວ່າ ຕາມທີ່ເຫັນນະທຸກຄົນ ຫຍຸ້ງຍາກລຳບາກ ຊ່ວງນີ້ກໍໜ້າຝົນອີກເນາະ ແນ່ ເພິ່ນກໍໄດ້ມີການຂັບລົດໄປເນາະທຸກຄົນເນາະ ທາງນີ້ຍາກ ຍາກເນາະທຸກຄົນ ແລ້ວກໍເພິ່ນກໍໄປຂັບລົດໄປດ້ວຍຕົນເອງຫັ້ນນະທຸກຄົນ ໂອ້ໂຫເນາະ ເບິ່ງແລ້ວກໍຮູ້ສຶກແບບສຸດຍອດເລີຍ ໃຜເຮັດໄດ້ຄືເພິ່ນແດ່ເນາະ ຄົນທີ່ຄອມເມັນມາລອງມາເຮັດເບິ່ງຄືເພິ່ນແມ່ນເນາະ ບໍ່ແມ່ນຊິນັ່ງແຕ່ຄອມເມັນວ່າແຕ່ຄົນອື່ນ ແລະກະບໍ່ມີແຄ່ເຈ້ໜອມທຸກຄົນ ອິນຟູລາວຄົນດັງຫຼາຍໆຄົນກໍມາຮ່ວມແຮງຮ່ວມໃຈນຳກັນເນາະທຸກຄົນ ຢ່າງເຊັ່ນກໍຄືເນາະທຸກຄົນເນາະ ຄຸນວິນ ວິນລຽມເນາະທຸກຄົນ ທີ່ເພິ່ນໄດ້ເຮັດທຸລະກິດຫຼາຍສິ່ງຫຼາຍຢ່າງຫັ້ນນະທຸກຄົນ ເພິ່ນກໍໄດ້ແຈກໄປ 100 ລ້ານທຸກຄົນ ຄຸນວິນເນາະທຸກຄົນ ທີ່ວ່າເປັນທີ່ຮັກຂອງຫຼາຍໆຄົນເລີຍແຫຼະ ເພາະວ່າແຕ່ລະຄົນເນາະທຸກຄົນ ເອົາເບິ່ງຄລິບນີ້ເລີຍເນາະທຸກຄົນເນາະ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ເລື່ອງຄົນຕິດຢູ່ໃນຖ້ຳຕອນນີ້ເນາະ ວິນເຫັນກະຫົດຫູ່ໃຈ ພີ່ນ້ອງ ວິນກະຊິຂໍໂອນຊັບພອດ 100 ລ້ານເນາະ ຂໍເປັນຕົວແທນໃຫ້ກັບລູກຄ້າຂອງວິນໝົດສູ່ຜູ້ສູ່ຄົນພີ່ນ້ອງ. ຈັກເປັນອີ່ຫຍັງກໍບໍ່ຮູ້ ຕອນນີ້ວິນປະຕິບັດພາລະກິດອັນຢູ່ຕ່າງປະເທດເນາະ ວຽກໜັກຫຼາຍ ກະມາຮອດຫ້ອງ ເຫັນຂ່າວໆກະຫົດຫູ່ໃຈເດ້ພີ່ນ້ອງເອີຍ ລະວິນເຫັນນ້ອງໜອມເນາະ ຢູ່ອັນລົງພື້ນທີ່ຢູ່ ວິນກໍໃຫ້ອັນທາງທີມງານໄປຂໍເບີທາງນ້ອງໜອມມາ ລະໂອນໃຫ້ທາງນ້ອງໜອມ ຂອບໃຈອັນທາງເຈ້ໜອມເນາະ ນ້ອງໜອມອີກບາດໜຶ່ງ ທາງເຈ້ໜອມກໍຊິເອົາໄປປະຕິບັດພີ່ນ້ອງ ຕໍ່ໃຫ້ມັນເກີດປະໂຫຍດສູງສຸດເນາະ ລະທຸກຄົນເດີພີ່ນ້ອງເດີ ທີ່ວ່າຢູ່ໜ້າງານຕອນນີ້ ບໍ່ວ່າຈະເປັນທັງທີມງານຝັ່ງໄທ ທີມງານຕ່າງ ຈັກກ້ອງສາວແກ້ວເປັນຫຍັງທຸກຄົນ ຄືວ່າເປັນຈັ່ງຊີ້ຢູ່ ມື້ນີ້ຈັກໜ້ອຍຂາວອອກ ຈັກໜ້ອຍມືດເຂົ້ານະທຸກຄົນ ບໍ່ເຂົ້າໃຈ ຢ່າຕົກໃຈເດີ ພີ່ FC ຈັກໜ້ອຍວ່າຜີຫຼອກ. ນີ້ແຫຼະທຸກຄົນ ຄວາມມີນ້ຳໃຈຂອງຄົນລາວເຮົາທີ່ມີໃຫ້ກັນ ກະມີຄົນໃຈດີຫຼາຍຄົນຢູ່ ຢ່າງເຊັ່ນຄືແບບນີ້ທຸກຄົນເນາະ ເຮົາເຫັນແບບນີ້ເຮົາກໍມີຄວາມດີໃຈແທນພີ່ນ້ອງປະຊາຊົນທີ່ກຳລັງເດືອດຮ້ອນ ແບບນີ້ເຮົາຄວນຍົກຍ້ອງຊື່ນຊົມເນາະທຸກຄົນ ທີ່ແບບເຫັນຄົນລາວມີນ້ຳໃຈ ຄວາມສາມັກຄີກັນແບບນີ້ ກໍຕ້ອງຂໍຂອບໃຈທຸກຄົນທີ່ມີການຊ່ວຍເຫຼືອ ແລະກະມອງເຫັນເຖິງຄວາມຫຍຸ້ງຍາກຂອງຄົນທີ່ຢູ່ໜ້າງານ ບໍ່ວ່າຈະເປັນກູ້ໄພທັງລາວທັງໄທ ແລ້ວກໍປະຊາຊົນຢູ່ເຂດນັ້ນ ແລະ ທີ່ສຳຄັນກໍຄືເຈັດຄົນທີ່ຕິດຢູ່ໃນຖ້ຳເນາະທຸກຄົນ ກໍຂໍພາວະນາໃຫ້ມີປາຕິຫານມີຈິງເນາະທຸກຄົນເນາະ. ຕອນນີ້ກໍອອກມາແລ້ວອັນຫ້າຄົນແລ້ວທຸກຄົນ ຍັງອີກສອງຄົນ ກໍຂໍໃຫ້ປອດໄພຢ່າງສີ່ຫ້າຄົນອອກມາເນາະທຸກຄົນ. ເປັນຄລິບທີ່ວ່າ ຄລິບທີ່ຫຼາຍໆຄົນເນາະ ຢາກຈະໃຫ້ປອດໄພເນາະ ຂໍໃຫ້ປອດໄພ ຂໍໃຫ້ກູ້ໄພຜູ້ທີ່ວ່າຊ່ວຍເຫຼືອໄທລາວ ແລະກະໃຫ້ປອດໄພທຸກຄົນ. ນີ້ຄືແຫຼະ ຄືນ້ຳໃຈຂອງຄົນລາວທີ່ມີໃຫ້ກັນເນາະທຸກຄົນ ເປັນເລື່ອງທີ່ດີເນາະທຸກຄົນ. ຢ່າງເຊັ່ນເນາະທຸກຄົນ ກະຫຼາຍໆອິນຟູທີ່ວ່າມາຊ່ວຍເຫຼືອເນາະທຸກຄົນ ໃນຍາມວິກິດອັນນີ້ທຸກຄົນ ຄືຄຸນວິນລຽມກະແບບ ເພິ່ນບໍ່ໄດ້ຢູ່ໃນປະເທດລາວທຸກຄົນ ເພິ່ນຈະຢູ່ອັນຕ່າງປະເທດໄປເຮັດທຸລະກິດ ແຕ່ເພິ່ນກໍໄດ້ໂອນເງິນໄປຊ່ວຍເຫຼືອນັ້ນເອງເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກດແກ້ວຈະໄດ້ຂໍຕົວລາໄປກ່ອນທຸກຄົນ. ຂອບໃຈພີ່ໆ FC ທຸກຄົນທີ່ຕິດຕາມ ແລະກໍຮັບຊົມເນາະທຸກຄົນເນາະ. ສຳລັບຄລິບນີ້ທຸກຄົນ ກໍຄືສາວເກດແກ້ວວ່າທຸກຄົນ ຂໍໃຫ້ທຸກຄົນປອດໄພເນາະທຸກຄົນເນາະ.